ຖ້າເບິ່ງຄລິບຂອງນ້ອງທົງຢູ່ເນາະ ແຕ່ວ່ານ້ອງທົງກໍບໍ່ໄດ້ລົງຄລິບດົນແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ແຕ່ວ່າຊ່ວງນີ້ກໍຫາຕັດຟືນນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ມື້ກ່ອນນັ້ນກໍຊ່ອຍແມ່ເນາະ ນ້ອງແຫຼເພິ່ນກໍເປັນໄຂ້ຊ່ວງນີ້ ບໍ່ໄດ້ໄປໃສເລີຍເນາະ ເພິ່ນກໍຢູ່ເຮືອນພຸ້ນແຫຼະເນາະ ພໍ່ແມ່ພີ່ນ້ອງ. ແຖວນີ້ກໍມີກະຕໍສັງຫຼາຍເນາະ ຕ້ອງຂໍໂທດຂໍອະໄພ ເຕະຕໍໄປນຳ ພໍ່ແມ່ພີ່ນ້ອງເອີຍ. ກາບສະບາຍດີເດີພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂດຍມື້ນີ້ທາງນ້ອງທົງກະມາເອົາຟືນເນາະ ພໍ່ແມ່ພີ່ນ້ອງ ມາກັບບ່າວກີຕຸນເນາະ ພໍ່ແມ່ພີ່ນ້ອງເນາະ. ມາກັນສອງຄົນ ພໍ່ແມ່ພີ່ນ້ອງເອີຍ ແຕ່ເອົາລົດໄຖເຂົ້າມາໃນປ່າພີ້ແຫຼະ. ໂອ້ ທາງນ້ອງທົງມາຕັດໄວ້ຕັ້ງແຕ່ມື້ວານນີ້ເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍເລີຍມາຂົນເອົາຟືນເນາະ ພໍ່ແມ່ພີ່ນ້ອງ. ໂອ້ ຕອນນີ້ກໍທາງບ່າວກີຕຸນເພິ່ນກຳລັງເອົາຟືນຂຶ້ນລົດຢູ່ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເອົ້າ ສະບາຍດີກ່ອນຕິ ບ່າວກີຕຸນ. ໂອ້ ສະບາຍດີ. ໂອ້ ໃຫ້ເຫັນໜ້າດີໆ ນຶກວ່າໃບໄມ້ບັງໝົດເລີຍ. ເອົາໄມ້ຊື່ໆໃສ່ກ່ອນແມ ແບບນີ້ມັນກໍລົງຂ້າງໆໂພດ ດຽວມັນບໍ່ງາມ ຢ້ານແມ່ເຖົ້າຕິຫັ້ນດອກ. ເອົາຟືນໄມ້ຄົດໃສ່ກ່ອນເນາະ ມັນກະບໍ່ຢາກແຈບປານໃດ ຢ້ານຟືນບໍ່ໄດ້ຫຼາຍເນາະ. ກໍເລີຍໃຫ້ບ່າວກີຕຸນເອົາຟືນເຮັດດີໆເນາະ. ໂອເຄເນາະ ທາງນ້ອງທົງກະຫ່າງຫາຍກັນໄປດົນເຕີບເນາະ ພໍ່ແມ່ພີ່ນ້ອງເນາະ ໜ້າຈະເກືອບໆເດືອນເນາະ ພໍ່ແມ່ພີ່ນ້ອງ. ເດືອນນີ້ເງິນຢູທູບບໍ່ອອກ ພໍ່ແມ່ພີ່ນ້ອງເອີຍ ກໍເລີຍບໍ່ໄດ້ເນັດລົງຄລິບໃຫ້ແມ່ເອັຟຊີໄດ້ຮັບຊົມເລີຍເນາະ ກໍຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າທາງນ້ອງທົງກໍເລີຍມາຕັດຟືນນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ ມາຕັດຟືນກັບບ່າວກີຕຸນສອງຄົນເນາະ. ມີແຕ່ຕັດເອົາໄປຂາຍ ພໍ່ແມ່ພີ່ນ້ອງເອີຍ ທາງນ້ອງທົງກໍບໍ່ໄດ້ກອງເນາະ ມັນຍາກເນາະ ຖ້າກອງກໍໄດ້ ຊື້ສອບຊື້ຫຍັງມາໃສ່ຫຼາຍແນວເນາະ ເພື່ອຊິໄດ້ຂວັດເກັບໃສ່ຖົງອີ່ສັງອີກເນາະ ສອບກະແພງດຽວນີ້ເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍເລີຍບຸກມາຕັດຟືນກັບບ່າວກີຕຸນ ເອົາໄປຂາຍເນາະ ແບ່ງກັນກັບບ່າວກີຕຸນສອງຄົນ ກະມາຊ່ອຍກັນເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍບໍ່ມີໝູ່ແດ່ ກໍເລີຍເອົາບ່າວກີຕຸນມາຊ່ອຍກັນເຮັດເນາະ ພໍ່ແມ່ພີ່ນ້ອງ. ໂດຍ ແຕ່ນ້ອງທົງກໍບໍ່ມີຂາຕັ້ງກ້ອງດອກເນາະ ພໍ່ແມ່ພີ່ນ້ອງ. ດຽວໃຫ້ທາງບ່າວກີຕຸນແບກກ່ອນເນາະ ກະໄດ້ຫຼາຍເຕີບຢູ່ ຟືນກໍໄດ້ມາຕັດນຳກັນ ພໍ່ແມ່ພີ່ນ້ອງເອີຍ. ໂອ້ ທາງບ່າວກີຕຸນລາວກໍຂະຫຍັນເຕີບເນາະ ພໍ່ແມ່ພີ່ນ້ອງ. ໂອ້ ດຽວທາງນ້ອງທົງກະຊິໄດ້ຖ່າຍຄລິບກ່ອນເນາະ ດຽວຊິຊ່ອຍບ່າວກີຕຸນເພິ່ນເນາະ ພໍ່ແມ່ພີ່ນ້ອງ. ຍັງຊິຕັດເພີ່ມຢູ່ ເພາະວ່າຟືນນີ້ຍັງບໍ່ພໍດອກ ພໍ່ແມ່ພີ່ນ້ອງເອີຍ ຍັງບໍ່ພໍຟືນອັນນີ້ເນາະ. ກະຕອນນີ້ກະໃຫ້ບ່າວກີຕຸນລາວຂົນຂຶ້ນລົດໄຖກ່ອນຕອນນີ້ ດຽວຍັງຊິໄປຕັດກັນຢູ່. ຊ້ອນເຂົ້າທາງຟືນແມ ໂຕຍາວໆນະ ບ່າວກີຕຸນ. ຊ້ອນເຂົ້າທາງຟືນໄມ້ນະ ເອີ ເຊືອກນະ ມັນຍາວໂພດ. ເອີ ໝ່ອງນັ້ນແຫຼະ. ຕອນນີ້ກະເຄິ່ງໆລົດໄຖແລ້ວເນາະ ພໍ່ແມ່ພີ່ນ້ອງ ໃກ້ຊິເຕັມແລ້ວແຫຼະ ແຕ່ວ່າຕັດເພີ່ມອີກເນາະ ໃຫ້ມັນສູງໆເລີຍ. ດຽວເຂົ້າໄປເບິ່ງທາງໃນກ່ອນເນາະ ເພາະວ່ານ້ອງທົງກໍບໍ່ໄດ້ລົງຄລິບດົນແລ້ວເນາະ ກໍຕ້ອງຂໍໂທດຂໍອະໄພເນາະ. ຖ້າວ່າແມ່ເອັຟຊີທ່ານໃດທີ່ຊອມເບິ່ງຢູ່ເນາະ ແບບຖ້າເບິ່ງຄລິບຂອງນ້ອງທົງຢູ່ເນາະ ແຕ່ວ່ານ້ອງທົງກໍບໍ່ໄດ້ລົງຄລິບດົນແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ແຕ່ວ່າຊ່ວງນີ້ກໍຫາຕັດຟືນນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ມື້ກ່ອນນັ້ນກໍຊ່ອຍແມ່ເນາະ ນ້ອງແຫຼເພິ່ນກໍເປັນໄຂ້ຊ່ວງນີ້ ບໍ່ໄດ້ໄປໃສເລີຍເນາະ ເພິ່ນກໍຢູ່ເຮືອນພຸ້ນແຫຼະເນາະ ພໍ່ແມ່ພີ່ນ້ອງ. ແຖວນີ້ກໍມີກະຕໍສັງຫຼາຍເນາະ ຕ້ອງຂໍໂທດຂໍອະໄພ ເຕະຕໍໄປນຳ ພໍ່ແມ່ພີ່ນ້ອງເອີຍ. ມີແຕ່ໄມ້ນ້ອຍເນາະ ບໍ່ມີໄມ້ໃຫຍ່ດອກ. ໃຫ້ບ່າວກີຕຸນລາວຂົນບັດນີ້ເນາະ ທາງນ້ອງທົງກະຊ່ອຍແບກໄມ້ໃຫຍ່ຂຶ້ນລົດກ່ອນແລ້ວເນາະ. ມີແຕ່ໃຫ້ບ່າວກິຕຸນລາວຫົນກ່ອນເນາະພີ່ນ້ອງ. ຊ້ອນໃສ່ທາງພື້ນໄໝ ມັນເຕັງ ອັນນີ້ມັນກະນັ້ນເລີຍ ນັ້ນລະ. ດຽວພາໄປເບິ່ງພື້ນເນາະ ກະບໍ່ໄດ້ໃຫຍ່ເນາະ ໂຕໃຫຍ່ກະເອົາຂຶ້ນລົດເບິດເລີຍ ມີແຕ່ຢູ່ພຸ້ນເນາະ ໄມ້ໃຫຍ່ ຍັງຊິຕັດເພີ່ມຢູ່ ເພາະວ່າມັນໜ້າຈະບໍ່ພໍແຫຼະພື້ນນີ້. ມື້ວານນີ້ກະມາຕັດ ແຕ່ວ່າເມື່ອຍເນາະ ຫິວນ້ຳແຮງ ກະເລີຍພາກັນເມືອກ່ອນເນາະ. ມີແຕ່ພື້ນໄມ້ນ້ອຍເນາະ ເອົາໄມ້ໃຫຍ່ກະເບິດແລ້ວເນາະ ນີ້ ມີແຕ່ໄມ້ນ້ອຍຢູ່ໃນນີ້ແຫຼະ ກອງຢູ່ໃນນີ້ແຫຼະ. ຊ່ວງນີ້ກະບໍ່ໄດ້ລົງຄລິບເນາະ ຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ ກັບຝາກເນາະ ກັບຝາກເບິ່ງຄລິບຂອງນ້ອງທົງແດ່ເນາະ. ຖ້າວ່ານ້ອງທົງກະບໍ່ໄດ້ລົງຄລິບເນາະ ກະມີ FC ເພິ່ນກະໂທມາຢູ່ ເປັນຫຍັງຄືບໍ່ລົງຄລິບເນາະ ແຕ່ນ້ອງທົງກະຄືເຫັນເນາະ ພໍ່ແມ່ພີ່ນ້ອງ ເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ກະແມ່ກະຕິດໜີ້ເຂົາກະຫຼາຍແຫຼະເນາະ ກະຈັກຊິເຮັດຈັ່ງໃດເນາະ ເງິນຢູທູບກະບໍ່ອອກ ທາງນ້ອງທົງກະບໍ່ມີເນັດລົງຄລິບເນາະ ກະເລີຍມາຕັດພື້ນ ເຕີມເນັດກ່ອນເນາະ ກະມາໄດ້ສອງມື້ສາມມື້ແລ້ວ ແຕ່ວ່າໄດ້ເງິນມາກະຊື້ນ້ຳມັນລົດ ຊື້ຂອງຢູ່ຂອງກິນໃຫ້ແມ່ເນາະ ແຕ່ວ່າທາງນ້ອງທົງກະບໍ່ໄດ້ລົງຄລິບເນາະ ຊ່ວງນີ້ ກະຕ້ອງຂໍໂທດຂໍອະໄພເນາະ. ນ້ອງລາຕີເພິ່ນກະຊິໄດ້ອັນນັ້ນແຫຼະເນາະ ພໍ່ແມ່ພີ່ນ້ອງ ທາງນ້ອງທົງກະດີໃຈນຳເນາະ ເພິ່ນຊິໄດ້ສ້າງຄອບສ້າງຄົວແລ້ວ ດີໃຈນຳເນາະ. ທາງນ້ອງທົງຄືຊິບໍ່ມີໂອກາດນັ້ນເນາະ ພໍ່ແມ່ພີ່ນ້ອງ ຄືຊິດົນເນາະ ຖ້າມີກະໄດ້ ຄືຊິດົນເຕີບ ກະຊ່ວງນີ້ກະຫາເງິນໄປກ່ອນເນາະ ຫາຕັດພື້ນແຖວນີ້ແຫຼະເນາະ. ທາງບ່າວກິຕຸນເພິ່ນໜ້າຈະເມື່ອຍລະມັ້ງນະ ທາງນ້ອງທົງກະຊິຊ່ອຍທາງບ່າວກິຕຸນເພິ່ນກ່ອນເນາະ ພໍ່ແມ່ພີ່ນ້ອງເນາະ. ດຽວຊິໄປພາແມ່ FC ໄປທາງນັ້ນຕໍ່ເນາະ ດຽວຊ່ອຍບ່າວກິຕຸນເພິ່ນກ່ອນ. ທາງນ້ອງທົງກະບໍ່ມີຜູ້ຈັບກ້ອງໃຫ້ເນາະ ພໍ່ແມ່ພີ່ນ້ອງເນາະ. ຖ້າກ້ອງສັ່ນກະຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ. ໂດຍ ກະມື້ນີ້ກະຊິເລີ່ມຖ່າຍຄລິບເນາະ ແຕ່ວ່າຫາກະໄດ້ເລີ່ມຖ່າຍຄລິບມື້ນີ້ເນາະ ພໍ່ແມ່ພີ່ນ້ອງ ກະຊິໄດ້ເງິນນຳພື້ນໂຕນີ້ແຫຼະເນາະ ພື້ນທີ່ໂຕຂົນໄປນີ້ແຫຼະ ກະຊິເຕີມບັດເລີຍ. ຊ່ວງນີ້ກະເນັດເປືອງຂະໜາດເນາະ ພໍ່ແມ່ພີ່ນ້ອງເນາະ ແຕ່ນ້ອງທົງກະບໍ່ໄດ້ເບິ່ງຫຍັງຫຼາຍເນາະຊ່ວງນີ້. ຍາມຝົນຊິມາແລ້ວເນາະ ພໍ່ແມ່ພີ່ນ້ອງ ຍາມຝົນກະຊິມາແລ້ວ. ຕອນນີ້ກະຍັງເອົ້າຢູ່ເນາະ ເອົ້າຝົນເອົ້າຫຍັງນີ້ແຫຼະ ຕອນນີ້ກະໄດ້ ກະບໍ່ໄດ້ໄປຊ່ອຍງານນ້ອງລາຕີເພິ່ນເນາະ ກະຕ້ອງຂໍໂທດນຳເນາະ. ພໍດີນ້ອງທົງກະຫາຕັດພື້ນກ່ອນເນາະ ກະບໍ່ໄດ້ໄປຊ່ອຍທາງນ້ອງລາຕີເພິ່ນເນາະ ໄປງານອັນນັ້ນເພິ່ນເນາະ ພໍ່ແມ່ພີ່ນ້ອງ. ເພິ່ນເລີ່ມເຮັດງານແຕ່ງອີ່ຫຍັງແລ້ວເນາະ ພໍ່ແມ່ພີ່ນ້ອງເນາະ ເພິ່ນເລີ່ມເຮັດງານແຕ່ງແລ້ວເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະບໍ່ໄດ້ໄປຊ່ອຍງານເນາະ ກະຕ້ອງຂໍໂທດຂໍອະໄພເນາະ. ທາງນ້ອງທົງກະຫາຕັດພື້ນນີ້ກ່ອນ ຮອດມື້ແຕ່ງພຸ້ນແຫຼະເນາະ ທາງນ້ອງທົງຈຶ່ງຊິໄປບາດດຽວເນາະ ພໍ່ແມ່ພີ່ນ້ອງ ໄປຮ່ວມງານ ຫຼືວ່າໄປຊ່ອຍງານເພິ່ນເນາະ ໄປຊ່ອຍງານນ້ອງລາຕີ. ໄປຫາລ້າງຖ້ວຍລ້າງບ່ວງເນາະ ຊ່ອຍນ້ອງລາຕີເພິ່ນ. ບໍ່ໄດ້ໄປເປັນແຂກເນາະ ໄປເປັນແບບຊ່ອຍງານ ພໍ່ແມ່ພີ່ນ້ອງເອີຍ. ຮູ້ຈັກກັນ ເຄີຍຢູ່ນຳກັນເນາະ ກະເລີຍແບບໄປຊ່ອຍງານເນາະ. ບາງເທື່ອມີແບບມືນ້ອງທົງເນາະ ບາງທີນ້ອງລາຕີເພິ່ນກະໜ້າຈະມາຊ່ອຍກັນນີ້ແຫຼະ ຄົນຮູ້ຈັກກັນ ຢູ່ໃກ້ກັນ ກະຊ່ອຍກັນໄປເນາະ ພໍ່ແມ່ພີ່ນ້ອງ. ເປັນໃດ ເມື່ອຍບໍ່ ບ່າວກິຕຸນ? ດຽວຊິແບກຊ່ອຍຢູ່ ຍັງບໍ່ເຕັມລົດເນາະ ພໍ່ແມ່ພີ່ນ້ອງ. ດຽວ ຊິໄດ້ໄປຕັດເພີ່ມຢູ່. ໄປ ດຽວທາງນ້ອງທົງຊິໄປແບກໄມ້ຂຶ້ນລົດໄຖກ່ອນ. ໄປ ໄປຕໍ່ເນາະ ບາດນີ້ ເອົາຟືນຂຶ້ນຮຽບຮ້ອຍແລ້ວ. ໂອ້ ເມື່ອຍບໍ່ ບ່າວກີຕູນ? ເມື່ອຍ. ໂອ້ ໄປ ໄປເອົານ້ຳໄປພຸ້ນບາດນີ້. ຕ້ອງໄປຕັດກ່ອນຈຶ່ງແບກມາ. ໄປຕັດລຳນັ້ນມາ ໜ້າຈະເຕັມເນາະ. ຕອນນີ້ກໍໄດ້ເຄິ່ງລົດແລ້ວ. ໄປຕັດລຳຢູ່ໃນກ່ອນ. ລີ້ນພັນກັນເນາະ ຕ້ອງຂໍໂທດຂໍອະໄພ. ໂອເຄ ດຽວເຂົ້າໄປໃນອີກເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຢູ່ໃນປ່າທາງໃນເລີຍເນາະ. ແຖວນີ້ກໍມີຄົນເຂົ້າມາຕັດຢູ່ເນາະ ພໍ່ແມ່ພີ່ນ້ອງ. ຖ້າວ່ານ້ອງທົງບໍ່ຕັດ ກໍຄົນອື່ນເພິ່ນມາຕັດເຕັມຢູ່ແຖວນີ້. ໂອ້ ອັນນີ້ກໍຟືນຂອງນ້ອງທົງເນາະ. ຕົວນີ້ກໍຟືນນ້ອງທົງກັບບ່າວກີຕູນເພິ່ນ ຍັງບໍ່ໄດ້ຕັດເບິດເນາະ. ຍັງອີກຢູ່ ລຳນີ້ຊື່ຄັກຢູ່ເນາະ. ນີ້ຕັດໄດ້ລຳດຽວ ພາກັນໄປຕັດຕໍ່ໜ້າໄປເລື້ອຍໆ ແຮງເລິກເຂົ້າໄປບາດນີ້. ຕະ ໂອ້ ອຶບ ມາເບິ່ງລຳນີ້ເນາະ ເພາະວ່ານ້ອງທົງກໍຕັດມື້ວານນີ້ ກໍຕັດຍັງບໍ່ເບິດເນາະ ພໍ່ແມ່ພີ່ນ້ອງ ຍັງຍາວຢູ່ລຳນີ້ກໍໄດ້. ນ້ຳເບິດກໍເລີຍພາກັນເມືອກິນນ້ຳ ແດດຮ້ອນແຮງກໍເລີຍບໍ່ໄດ້ມາຊ້ຳ. ມື້ວານນີ້ກໍໄດ້ ມັນກໍໄດ້ປະມານສອງລຳເນາະ ພາກັນຕັດ ເອົາມັນລົ້ມລົງແລ້ວນີ້ ຕັດປາຍຈັ່ງຮຽບຮ້ອຍເນາະ. ບ່າວກີຕູນເປັນຜູ້ດຶງເລີຍ. ເອົາ ຄືບໍ່ໄດ້ເລີຍ ມັນຄາໝ່ອງໃດ? ຕັດປາຍແລ້ວຍັງບໍ່ລົງຢູ່. ບໍ່ແມ່ນຄາງ່າໄມ້ບໍ່ຈັກ ມັນຄ້າງເນາະ. ພາກັນຕັດໄດ້ສອງລຳເນາະ ຢູ່ໃນນີ້. ມື້ວານນີ້ກໍຕັດໄດ້ຫຼາຍເຕີບເນາະ ໄດ້ເຄິ່ງລົດແລ້ວ. ເອົາຍາວເຕີບເດີ ບ່າວກີຕູນ. ໝ່ອງນັ້ນກໍໄດ້ ໝ່ອງນັ້ນລະ. ເອົ້າເນາະ ແດດບໍ່ອອກກໍເອົ້າ ໃນຮ້ອນແຮງເລີຍ. ປະມານ 4-5 ໂມງແລ້ວເນາະ ທາງທົ່ງມາກັບບ່າວກີຕູນມື້ນີ້ 4-5 ໂມງແລ້ວໄດ໋ນີ້ນະ. ຕັດຊຸມນີ້ເບິດ ໜ້າຈະເຕັມລົດໄຖເນາະ ໜ້າຈະເຕັມແລ້ວ. ຈັກໜ້ອຍເນາະ ຊິໄປຊ່ອຍບ່າວກີຕູນ ເພາະວ່າບ່າວກີຕູນເພິ່ນຈັບກ້ອງບໍ່ຄ່ອຍເປັນປານໃດ. ດຽວທາງຄົງຊິສະຕັອບຄລິບກ່ອນເນາະ ຊິຄ່ອຍຊ່ອຍບ່າວກີຕູນ. ມື້ນີ້ມາກັນສອງຄົນໜຶ່ງເນາະ ຖ້າມາຫຼາຍຄົນກໍພໍມີຜູ້ຈັບກ້ອງໃຫ້. ນ້ອງແຫຼເພິ່ນກະເປັນໄຂ້ເນາະ ຊ່ວງນີ້ເພິ່ນບໍ່ໄດ້ລົງຄລິບເລີຍ. ຕອນນີ້ໃຫ້ບ່າວກີຕູນລາວຕັດອີກອັນລຳໜຶ່ງກ່ອນເນາະ. ນີ້ບໍ ຕັດພື້ນມັນ. ມື້ນີ້ມາບຸກປ່າເລີຍກັບບ່າວກີຕູນ ພໍໄດ້ອັນ ບ່າວກີຕູນມາເປັນໝູ່ເນາະ. ປົກກະຕິນ້ອງທົ່ງກະມາຕັດຄົນດຽວເນາະ ຕະກີ້ ກໍເລີຍພາບ່າວກີຕູນມາຕັດເນາະ. ເພາະວ່າແມ່ເຖົ້າລາວກະບໍ່ມີແຮງແລ້ວ ລາວກໍເມື່ອຍແລ້ວເນາະ ລາວເຖົ້າແລ້ວ ກໍເລີຍຂໍອາສາມາຕັດແທນແມ່ເຖົ້າກັບບ່າວກີຕຸນເນາະ. ບ່າວກີຕຸນບໍ່ຄ່ອຍປາກບໍ່ຄ່ອຍເວົ້າເດີເນາະ ກໍບໍ່ຄ່ອຍໄດ້ຍິນສຽງປາກບ່າວກີຕຸນເພິ່ນປານໃດເນາະ ພໍ່ແມ່ພີ່ນ້ອງ ເພິ່ນບໍ່ຄ່ອຍປາກບໍ່ຄ່ອຍເວົ້າປານໃດເນາະ. ເພິ່ນເວົ້າຄ່ອຍ ພໍ່ແມ່ພີ່ນ້ອງ ທາງລຸງທົງກໍຈົນບໍ່ຢາກຍິນພຸ້ນແຫຼະ ເວົ້າກັນແຕ່ລະເທື່ອກໍໄດ້. ຂາດແລ້ວບໍ່? ຫາໝ່ອງຕັ້ງກ້ອງກ່ອນ ພໍ່ແມ່ພີ່ນ້ອງ ຊິໄປຊ່ອຍບ່າວກີຕຸນເພິ່ນເນາະ. ອ້າວ ບ່າວກີຕຸນຕັດຂາດແລ້ວເນາະ ດຽວຫາໝ່ອງຕັ້ງກ້ອງກ່ອນ ພໍ່ແມ່ພີ່ນ້ອງ. ນີ້ໝ່ອງຕັ້ງກ້ອງນ້ອງທົງເນາະ ນີ້ ຜ້າໄມ້ເປັນງ່າມນີ້ກ່ອນເນາະ ໜີບກ້ອງໃສ່ບັດນີ້. ໂອເຄ ດຽວຊິຕັ້ງກ້ອງກ່ອນເນາະ ຊ່ອຍບ່າວກີຕຸນເພິ່ນເນາະ. ໂອເຄເນາະ ທາງລຸງທົງກໍປ່ຽນໝ່ອງຕັ້ງເນາະ ພໍ່ແມ່ພີ່ນ້ອງ ໝ່ອງນັ້ນມັນບໍ່ໄດ້ຫັນໄປທາງໝ່ອງທີ່ຢູ່ເນາະ ໝ່ອງທີ່ຕັດໄມ້ ກໍເລີຍຍ້າຍໝ່ອງມາຕັ້ງໝ່ອງນີ້ແທນເນາະ. ໂອເຄເນາະ ດຽວທາງລຸງທົງກໍຊິໄປຕັດຟືນນຳບ່າວກີຕຸນກ່ອນເນາະ ພໍ່ແມ່ພີ່ນ້ອງ. ດຽວຊິບໍ່ເຕັມລົດໄຖເນາະ ມັນໃກ້ຊິຄ່ຳແລ້ວນີ້ກໍໄດ້ ຄ່ຳກ່ອນນີ້ບໍ່ເຕັມລົດໄຖນີ້ແລ້ວເດ້ນີ້. ດຽວປົດກະເປົາກ່ອນນະ ນີ້ ບໍ່ລອງຂຶ້ນໄປເບິ່ງບໍ່ ບ່າວກີຕຸນ? ມັນຄ້າງໝ່ອງນັ້ນ. ເອົາມາເລື່ອຍນະ ດຽວຊິຂຶ້ນໄປເບິ່ງ. ດຽວຂຶ້ນໄປເບິ່ງຢູ່ເທິງກ່ອນເນາະ ຢ້ານ ເບິ່ງກ່ອນ ຢ້ານກ້ອງບໍ່ເຫັນເນາະ. ດຽວແປງກ່ອນ ຢ້ານກ້ອງບໍ່ເຫັນເນາະ. ທາງລຸງທົງຊິຂຶ້ນໄປເທິງພຸ້ນເນາະ ພໍ່ແມ່ພີ່ນ້ອງ. ຂຶ້ນໄປຕັດໄມ້ຢູ່ເທິງກ່ອນ. ໂອເຄເນາະ ແດດກໍຢາກສ່ອງນະ ຕາເວັນສ່ອງເນາະ ແດດບົດແລ້ວ ແຕ່ວ່າຕາເວັນມັນສ່ອງ ຢາກເຫຼືອງໆນະ. ໄປຈັກງ່ານະ? ບໍ່ໄດ້ຕັດຫຍ້າມັນເລີຍ ມັນບໍ່ລົງ. ຽວບັງກ້ອງ. ອອກເດີ. ໂອເຄເນາະ ຂຶ້ນໄປຕັດປາຍມັນ ຢູ່ເທິງພຸ້ນເລີຍເນາະ. ໂອ້ ຕອນນີ້ກໍໃຫ້ບ່າວກີຕຸນເພິ່ນເປັນຜູ້ຕັດຢູ່ລຸ່ມເນາະ ບັດນີ້. ໂອເຄເນາະ ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ກ່ອນເນາະ ພໍ່ແມ່ພີ່ນ້ອງ. ດຽວມາພົບມາພໍ້ກັນໃນຄລິບໜ້າເນາະ. ໃນຄລິບນີ້ທາງນ້ອງທົງກໍຊິຂໍລາໄປແລ້ວເນາະ. ຊ່ວງນີ້ກະທາງນ້ອງທົງກະບໍ່ໄດ້ລົງຄລິບເນາະ ກໍຝາກແມ່ FC ເບິ່ງຄລິບໃຫ້ແດ່ເດີເນາະ. ຖືວ່າດົນໆເທື່ອເນາະ ທີ່ໄດ້ລົງຄລິບເນາະ. ທາງນ້ອງທົງກະບໍ່ໄດ້ລົງຄລິບດົນແລ້ວເນາະ ພໍ່ແມ່ພີ່ນ້ອງ. ກໍຊ່ວງນີ້ກະຄືຮູ້ເນາະ ພໍ່ແມ່ພີ່ນ້ອງເນາະ. ແມ່ FC ກໍຄືຊິຮູ້ດີເນາະ ຊ່ວງນີ້ທາງນ້ອງທົງກະແບບບໍ່ຄ່ອຍມີເນັດລົງຄລິບເນາະ ພໍ່ແມ່ພີ່ນ້ອງ. ກະຕັດຟືນໄປໄດ້ເທື່ອເລັກເທື່ອນ້ອຍເນາະ. ເຕີມແບບຢາກເຕີມລາຍເດືອນກໍເຕີມບໍ່ໄດ້ເນາະ ມີແຕ່ຊື້ເປັນບັດມາເຕີມເນາະ ພໍ່ແມ່ພີ່ນ້ອງ. ໂອ້ ຕອນນີ້ກໍໃຫ້ບ່າວກີຕຸນເປັນຜູ້ຕັດກ່ອນເນາະ. ດຽວທາງນ້ອງທົງກໍຊິໄປຊ່ອຍແລ້ວເນາະ. ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ກ່ອນເນາະ ພໍ່ແມ່ພີ່ນ້ອງ. ດຽວມາພົບມາພໍ້ກັນໃນຄລິບໜ້າເນາະ. ກໍຕ້ອງຂໍຂອບບຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກໍຊິຂໍລາແມ່ FC ໄວ້ພຽງເທົ່ານີ້ເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.